ສະຫາຍເລຂາພັກ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ມີທັດສະນະຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ວ່າ ພາຍຫຼັງສຳເລັດກອງປະຊຸມໃນຄັ້ງນີ້ ຈະນຳເອົາມະຕິ ກໍຄືແຜນພັດທະນາຂອງພັກໄປຜັນຂະຫຍາຍໃຫ້ມີການຫັນປ່ຽນຢ່າງຕັ້ງໜ້າ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ສຳພາດຕໍ່ສື່ມວນຊົນ ແລະ ມີທັດສະນະຕໍ່ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ນີ້ວ່າ ການດຳເນີນກອງປະຊຸມຄັ້ງນີ້ ເປັນເຫດການທາງປະຫວັດສາດທີ່ສຳຄັນທີ່ສຸດຂອງຊາດ ແລະ ຮູ້ສຶກພາກພູມໃຈ ແລະ ເປັນກຽດຢ່າງສູງ ທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ໃນຄັ້ງນີ້ ຕາງໜ້າໃຫ້ອົງຄະນະພັກທີ່ເປັນຕົວແທນໃຫ້ແກ່ສະມາຊິກພັກຂົງເຂດໂຍທາທິການ ແລະ ຂົນສົ່ງ ທີ່ເຂົ້າຮ່ວມກອງປະຊຸມຄັ້ງນີ້ ເພາະກອງປະຊຸມຄັ້ງນີ້ 5 ປີຈັດຂຶ້ນຄັ້ງໜຶ່ງ ແລະ ເປັນເຫດການການເມືອງຂອງພັກເຮົາ ທີ່ຕີລາຄາການຊີ້ນຳນຳພາຂອງພັກ ແລະ ວາງຄາດໝາຍໃນຕໍ່ໜ້າ ເພື່ອສ້າງການຫັນປ່ຽນ, ເພື່ອຍົກສູງການພັດທະນາໃນຕໍ່ໜ້າໃຫ້ມີອັນພົ້ນເດັ່ນອັນໃໝ່, ເພື່ອນຳພາປະເທດຊາດກ້າວຂຶ້ນຢ່າງເຂັ້ມແຂງໃນແຕ່ລະໄລຍະ. ຂ້າພະເຈົ້າຜ່ານຮັບຟັງໂຄງການການເມືອງຂອງພັກ ແລ້ວກໍຜ່ານຮ່າງລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ, ຂ້າພະເຈົ້າຮູ້ສຶກວ່າກໍມີຫຼາຍອັນທີ່ມີລັກສະນະພົ້ນເດັ່ນ, ຕີລາຄາຜົນໄດ້ຮັບໄລຍະ 5 ປີຜ່ານມາ ແລະ ກໍທິດທາງແຜນການໃນຕໍ່ໜ້າ ມີລັກສະນະ ເປັນລັກສະນະຈຸດສຸມ, ມີລັກສະນະບຸກທະລຸຈິດໃຈ, ສ້າງການຫັນປ່ຽນຢ່າງແຂງແຮງແທ້ໆ, ໂດຍສະເພາະຍິ່ງຢູ່ໃນວຽກ ຍທຂ ກໍມີຢູ່ໃນເຈັດວຽກຈຸດສຸມ, ວຽກທີ່ເປັນເສດຖະກິດປາຍແຫຼມ, ໃນນັ້ນມີວຽກ ຍທຂ ເປັນວຽກໜຶ່ງ, ການຂົນສົ່ງ, ການເຊື່ອມໂຍງເຊື່ອມຈອດ ທີ່ວ່າຂ້າພະເຈົ້າຮູ້ສຶກວ່າ ທິດນຳໃນ 5 ປີຕໍ່ໜ້າແມ່ນໄດ້ເນັ້ນຫຼາຍບັນຫາ, ໂດຍສະເພາະຢູ່ໃນຄຳຂວັນຂອງພັກກໍແມ່ນເພີ່ມທະວີການຊີ້ນຳ, ການນຳພາຂອງພັກຢ່າງໜັກແໜ້ນເຂັ້ມແຂງໃນຕໍ່ໜ້ານີ້ ຖືວ່າຢ່າງແຂງແຮງກວ່າເກົ່າ ແລະ ການນຳພາຂອງວຽກງານເສດຖະກິດກໍເຊັ່ນກັນ, ຄິດວ່າຈະເປັນກົນໄກນຳພາທີ່ກະຕຸ້ນການພັດທະນາ, ການປ່ຽນແປງໃນການພັດທະນາເສດຖະກິດນີ້ ຄືຂ້າພະເຈົ້າເຊື່ອໝັ້ນວ່າຈະມີຫຼາຍອັນພົ້ນເດັ່ນຂຶ້ນໃນ 5 ປີຕໍ່ໜ້າ. ຜ່ານການເຂົ້າຮ່ວມກອງປະຊຸມ ເຫັນໄດ້ວ່າມີບັນຍາກາດຄຶກຄື້ນຫຼາຍ, ໂດຍເຫັນໄດ້ຈາກຄະນະປະທານກອງປະຊຸມ ກໍຄືຜູ້ແທນທີ່ເຂົ້າຮ່ວມກອງປະຊຸມ ທີ່ຈະຄັດເລືອກ ແລະ ໃຊ້ສິດເລືອກເອົາຄະນະພັກຊຸດໃໝ່, ໂດຍສະເພາະແມ່ນເລືອກເອົາການນຳຂອງພັກແຕ່ລະຂັ້ນ, ພ້ອມທັງປະກອບຄວາມເຫັນ ແລະ ນຳເອົາທິດອັນໃໝ່ໄປຜັນຂະຫຍາຍເຂົ້າສູ່ການນຳພາແຕ່ລະຂົງເຂດວຽກງານ, ໂດຍສະເພາະແມ່ນຂະແໜງໂຍທາທິການ ແລະ ຂົນສົ່ງ, ເຊິ່ງຜ່ານການຮັບຟັງໂຄງການການເມືອງຂອງພັກ, ຮ່າງລາຍງານແຜນພັດທະນາເສດຖະກິດສັງຄົມ, ເຫັນວ່າຫຼາຍອັນມີລັກສະນະພົ້ນເດັ່ນໃນການຕີລາຄາໃນຕະຫຼອດໄລຍະ 5 ປີຜ່ານມາ, ກໍຄືທິດທາງແຜນພັດທະນາ 5 ປີຕໍ່ໜ້າ ເປັນລັກສະນະຈຸດສຸມ, ມີລັກສະນະບຸກທະລຸ, ສ້າງການຫັນປ່ຽນແທ້, ໂດຍສະເພາະຢູ່ໃນຂົງເຂດໂຍທາທິການ ແລະ ຂົນສົ່ງ, ມີຢູ່ໃນເຈັດວຽກຈຸດສຸມ, ວຽກທີ່ເປັນປາຍແຫຼມ. ກະສະແດງຄວາມດີໃຈ ກໍຝາກບັນດາທ່ານ ແລະກະທ່ານຜູ້ຊົມຜູ້ຟັງທີ່ໄດ້ຮັບກຽດຕິດຕາມທາງໂທລະພາບແຫ່ງຊາດ, ກະຫວັງວ່າຜ່ານກອງປະຊຸມໃຫຍ່ໃນຄັ້ງນີ້ ຂ້າພະເຈົ້າເຊື່ອໝັ້ນວ່າ ເຮົາຈະມີເຫັນຫຼາຍອັນປ່ຽນແປງ, ໂດຍສະເພາະໃນຂົງເຂດ ຍທຂ ຂ້າພະເຈົ້າກໍເປັນວຽກງານໜຶ່ງ, ເປັນວຽກປາຍແຫຼມທີ່ພວກເຮົາກຳລັງມໍລະສຸມໃສ່, ແລະກະພວກເຮົາກໍຕັ້ງໃຈ ແລະ ພ້ອມກັນຮີບຮ້ອນຜັນຂະຫຍາຍ. ຫຼັງຈາກສຳເລັດກອງປະຊຸມໃຫຍ່ນີ້ ວຽກງານ ຍທຂ ຈະຕ້ອງເລີ່ມທີ່ຫົວທີໂລດ ເພາະເປັນໄມ້ງັດເສດຖະກິດ, ເປັນປາຍແຫຼມ, ເປັນເສັ້ນເລືອດໃນການກະຕຸ້ນການພັດທະນາ. ຄັນວ່າຢູ່ໃສມີເສັ້ນທາງໄປຮອດໄປເຖິງໝົດນີ້ ກໍເຫັນວ່າບ່ອນນັ້ນມີການພັດທະນາ, ແຜນ 5 ປີຈະບັນລຸຕາມຈຸດປະສົງລະດັບຄາດໝາຍ. ຂ້າພະເຈົ້າຫວັງວ່າການປະຕິບັດແຜນ 5 ປີຕໍ່ໜ້ານີ້ ວຽກ ຍທຂ ພວກຂ້າພະເຈົ້າກໍມີຄຳຂວັນທີ່ກຳນົດໄວ້ຢ່າງຈະແຈ້ງວ່າ ຈະເພີ່ມທະວີພັດທະນາໂຍທາທິການ ແລະ ຂົນສົ່ງໃຫ້ເປັນປາຍແຫຼມ, ມີຈຸດສຸມ, ທົນທານ, ທັນສະໄໝ, ປອດໄພ, ເຊື່ອມໂຍງ, ເຊື່ອມຈອດ ແລະ ຍືນຍົງ. ພາຍຫຼັງສຳເລັດກອງປະຊຸມ ຈະນຳເອົາເນື້ອໃນຈິດໃຈອັນສຳຄັນຂອງກອງປະຊຸມຄັ້ງນີ້ ໄປຈັດຕັ້ງຜັນຂະຫຍາຍຕາມຈຸດປະສົງຄາດໝາຍ, ໂດຍສະເພາະແມ່ນຂະແໜງໂຍທາທິການ ແລະ ຂົນສົ່ງ, ພ້ອມທັງຮັກສາລະບອບການປົກຄອງໃຫ້ໝັ້ນຄົງ, ໃຫ້ປາກົດຜົນເປັນຈິງ, ທັງເປັນພື້ນຖານໃນການສ້າງຄວາມໝັ້ນຄົງໃຫ້ແກ່ລະບອບປະຊາທິປະໄຕປະຊາຊົນ, ສ້າງປະຖົມປັດໄຈກ້າວຂຶ້ນສູ່ຈຸດໝາຍສັງຄົມນິຍົມ.